ນາຍົກລັດຖະມົນຕີ ລົງຊຸກຍູ້ວຽກງານຢູ່ດ່ານສາກົນດາກຕາອອກ ເມືອງດາກຈຶງ ແຂວງເຊກອງ, ເຊິ່ງສາມາດເກັບລາຍຮັບໄດ້ 100 ກວ່າຕື້ກີບ, ສິນຄ້າສົ່ງອອກມີແປ້ງມັນຕົ້ນ, ມັນຕົ້ນແຫ້ງ, ແຮ່ບອກຊິດ ແລະ ກາເຟ. ພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍຄະນະ ໄດ້ເຄື່ອນໄຫວເຮັດວຽກ ແລະ ຊຸກຍູ້ວຽກງານຢູ່ເມືອງດາກຈຶງ ແຂວງເຊກອງ, ໂດຍສະເພາະຢູ່ດ່ານສາກົນດາກຕາອອກ, ດ່ານຊາຍແດນລາວຫວຽດນາມ ແລະ ເຂດຈຸດສຸມພັດທະນາບ້ານດາກມ່ວນ, ໂດຍມີທ່ານ ເຫຼັກໄຫຼ ສີວິໄລ ເຈົ້າແຂວງແຂວງເຊກອງ ພ້ອມດ້ວຍຄະນະນຳຂອງແຂວງ, ເມືອງດາກຈຶງ, ບ້ານ ແລະ ພາກສ່ວນກ່ຽວຂ້ອງໃຫ້ການຕ້ອນຮັບ. ໂອກາດນີ້, ຄະນະຄຸ້ມຄອງດ່ານສາກົນດາກຕາອອກ ໄດ້ລາຍງານໃຫ້ຮູ້ກ່ຽວກັບສະພາບການເຄື່ອນໄຫວວຽກງານພາຍໃນດ່ານ ເຫັນວ່າ ໃນປີ 2024 ມີພາຫະນະເຂົ້າຜ່ານດ່ານ 56 ພັນເທື່ອຄັນ, ມີຄົນອອກເມືອງ 74,677 ເທື່ອຄົນ, ມີຄົນເຂົ້າເມືອງ 80,014 ເທື່ອຄົນ, ສິນຄ້າສົ່ງອອກມີແປ້ງມັນຕົ້ນ 31 ພັນໂຕນ, ມັນຕົ້ນແຫ້ງ 3,290 ໂຕນ, ແຮ່ບອກຊິດ ແລະ ກາເຟຈຳນວນໜຶ່ງ, ສິນຄ້ານຳເຂົ້າມີເຄື່ອງອຸປະໂພກບໍລິໂພກ, ວັດຖຸອຸປະກອນ, ກົນຈັກຮັບໃຊ້ໂຄງການກໍ່ສ້າງພື້ນຖານໂຄງລ່າງ ແລະ ອື່ນໆ. ການເກັບລາຍຮັບປະຕິບັດໄດ້ 126.93 ຕື້ກີບ, ລື່ນແຜນການ. ຈາກນັ້ນ, ທ່ານນາຍົກລັດຖະມົນຕີໄດ້ເນັ້ນໜັກໃຫ້ພາກສ່ວນກ່ຽວຂ້ອງເອົາໃຈໃສ່ໃນຕໍ່ໜ້າຕື່ມບາງດ້ານ, ເປັນຕົ້ນຕໍ່ການຄຸ້ມຄອງ ແລະ ບໍລິການຜ່ານດ່ານສາກົນດາກຕາອອກ, ໃຫ້ເອົາໃຈໃສ່ການກວດກາການເຂົ້າອອກຂອງພາຫະນະ ແລະ ຜູ້ຄົນເຂົ້າອອກເມືອງຢ່າງເຄັ່ງຄັດ, ບົນພື້ນຖານການບໍລິການ, ຮັບປະກັນຄວາມຖືກຕ້ອງ, ໂປ່ງໃສ ແລະ ສະດວກວ່ອງໄວ, ໃຫ້ສົມທົບກັບພາກສ່ວນກ່ຽວຂ້ອງໃນການຄົ້ນຄວ້າ, ສ້າງແຜນພັດທະນາໂຄງລ່າງພື້ນຖານການບໍລິການດ້ານຕ່າງໆ ທີ່ຕິດພັນກັບດ່ານ ເພື່ອສະເໜີຂັ້ນເທິງພິຈາລະນາ.